ໂອເຄ ສະບາຍດີເນາະ. ມື້ນີ້ຂ້ອຍຈະມາແນະນຳການດາວໂຫຼດ ແລ້ວກໍຕິດຕັ້ງໂປຣແກຣມ Movie Maker ເນາະ. ໂອເຄ ໂປຣແກຣມ Movie Maker ແມ່ນໂປຣແກຣມຫຍັງເນາະ? ກໍເປັນໂປຣແກຣມຕັດຕໍ່ວິດີໂອໜຶ່ງຄືກັນເນາະ ທີ່ເອີ້ນວ່າໃຊ້ງ່າຍສະບາຍ ບໍ່ສັບສົນ ເຄື່ອງມືໜ້ອຍເນາະ. ໂອເຄ ມັນຈະບໍ່ຫຍຸ້ງຍາກຄືໂປຣແກຣມພວກ Adobe Premiere ບໍ່ Vegas ຫຍັງປະມານນີ້ເນາະ. ເພາະພວກນີ້ຕ້ອງເປັນພວກລະດັບມືໂປຣເນາະ ທີ່ຕ້ອງໃຊ້ພວກນີ້ ເພາະວ່າເຄື່ອງມືມັນຫຼາຍ ແລ້ວກໍຄ່ອນຂ້າງລະອຽດເນາະ. ມັນກໍດີຫັ້ນແຫຼະ ຄັນຜູ້ໃດທີ່ສຶກສາຮູ້ຫຼາຍ ຕ້ອງໃຊ້ຕົວນີ້ເນາະ. ແຕ່ວ່າພວກທີ່ແບບພື້ນໆຖານ ຍັງບໍ່ມີຄວາມຮູ້ທາງການຕັດຕໍ່ເນາະ ແນະນຳໃຊ້ໂປຣແກຣມ Movie Maker ເລ່ນໆກ່ອນເນາະ. ເປັນໂປຣແກຣມທີ່ງ່າຍສະບາຍ ບໍ່ສັບສົນເນາະ. ໂອເຄເນາະ ດຽວໃຫ້ເບິ່ງຕົວຢ່າງຂອງ Movie Maker ເນາະ. ໂອເຄ ກໍຈະປະມານນີ້ເນາະ. ມັນຈະມີເອຟເຟັກ ມີການໃສ່ໄທເຕິນຫຍັງປະມານນີ້ເນາະ ໃສ່ຮູບ ໃສ່ເພງ ໃສ່ວິດີໂອຫຍັງໄດ້ເນາະ ໃສ່ໄທເຕິນຫຍັງປະມານນີ້ເນາະ. ໂອເຄເນາະ ມັນຈະມີເອຟເຟັກ ມີຫຍັງມາປະມານນີ້ເນາະ. ໂອເຄ ໂອເຄ ເຮົາຈະມາເບິ່ງວິທີດາວໂຫຼດນຳກັນເລີຍ. ສຳລັບລິງດາວໂຫຼດແມ່ນຂ້ອຍຈະປະໄວ້ຢູ່ກ້ອງຄລິບວິດີໂອນີ້ເລີຍເນາະ. ຫຼັງຈາກທີ່ເຂົ້າລິງປຶບ ມັນກໍຈະມາໜ້ານີ້ເລີຍເນາະ. ຂ້ອຍຈະແປະລິງນີ້ໄວ້ຢູ່ກ້ອງຄລິບເນາະ ມັນກໍຈະເຂົ້າມາໜ້ານີ້ເລີຍ ກໍຈະເຫັນວ່າ Windows Movie Maker ນີ້. ຫຼັງຈາກນັ້ນກໍຄລິກດາວໂຫຼດປຶບ ເວລາທີ່ດາວໂຫຼດເປັນທີ່ຮຽບຮ້ອຍແລ້ວ ມັນກໍຈະເຂົ້າມາຢູ່ໃນດາວໂຫຼດເລີຍເນາະ. ເຂົ້າໄປເບິ່ງເນາະ ໂອເຄ ຈະເປັນຕົວນີ້ເນາະ Windows Movie Maker ຕົວນີ້. ຫຼັງຈາກນັ້ນກໍທຳການແຕກໄຟລ໌ເນາະ ໃຫ້ມັນເປັນໄຟລ໌ເຊັດອັບອອກມາ ແລ້ວເຮົາຈະມາຕິດຕັ້ງເນາະ. ກໍເຂົ້າຕົວ Extract ນີ້ ອັນນີ້ແຕກໄຟລ໌ມັນ. ໂອເຄ ຈາກທີ່ມັນແຕກໄຟລ໌ອອກມາເນາະ ເປັນຕົວນີ້ເນາະ. ແລ້ວເຮົາຈະມາຕິດຕັ້ງນຳກັນເນາະ ດັບເບິນຄລິກເຂົ້າໄປ. ໂອເຄ ຫຼັງຈາກນັ້ນກໍ Next ແລ້ວມັນຖາມວ່າຕິດຕັ້ງຫຼືບໍ່ ກໍຕິດຕັ້ງ ກໍໃສ່ຕົວເທິງນີ້ໂລດເນາະ ໃຫ້ຕັ້ງ Next Next ໄປເລື້ອຍໆເນາະ. ຕອນນີ້ກໍໃຫ້ຕິກໃຫ້ມັນເນາະ ມັນບອກວ່າຈະໂຊໄອຄອນ ໂຊອັນນະ ໄອຄອນຢູ່ໃນເດັສທັອບເນາະ ສ້າງໄວ້ຢູ່ໃນເດັສທັອບຫັ້ນ. ຄັນເຮົາບໍ່ຕິກມັນຈະບໍ່ໂຊ ເຮົາກໍຕ້ອງໄປດຶງຢູ່ໃນໃໝ່. ແລ້ວກໍຕິກໆໄປໃຫ້ໂລດ Next ເຂົ້າໄປ Install ເຂົ້າໄປ. ໂອເຄ ສຳເລັດແລ້ວກໍ Finish ໂລດ. ໂອເຄ ຂຶ້ນມາປະມານນີ້ເນາະ ກໍເຊັກໄປເນາະ. ໂອເຄ ມັນກໍຈະຂຶ້ນມາລະ. ໂອເຄ ໜ້າຕ່າງໂປຣແກຣມກໍຈະປະມານນີ້ເນາະ. ໂອເຄ ໂອເຄ ປະມານນີ້ເນາະ. ສຳລັບການຕັດຕໍ່ ຫຼື ເອົາຮູບພາບເຂົ້າໄປ ວິດີໂອ ສຽງຫຍັງເຂົ້າໄປ ແມ່ນໃຜຢາກສຶກສາກ່ອນກໍສຶກສາໄປຕາມນີ້ເນາະ. ຄັນຜູ້ໃດຢາກຈະເບິ່ງຕໍ່ຄລິບຕໍ່ໄປ ກໍຢ່າລືມກົດຕິດຕາມຊ່ອງ YouTube ໂຮງຮຽນໄອທີ ແລ້ວກໍ Facebook ໂຮງຮຽນໄອທີເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆເນາະ. ເພາະວ່າຄລິບຕໍ່ໄປເຮົາຈະມາແນະນຳການໃຊ້ງານຂອງໂປຣແກຣມຕົວນີ້ຕໍ່ໄປເນາະ ວ່າມັນໃຊ້ແບບໃດເນາະ. ໂອເຄ.